ແລະ ບັນຫາທີສອງນີ້ ກ່ຽວກັບເລື່ອງບັນຫາເສບຕິດ. ເສບຕິດນີ້ກໍເປັນບັນຫາໜຶ່ງທີ່ມີຜົນກະທົບຕໍ່ການພັດທະນາເສດຖະກິດສັງຄົມ. ແຕ່ໃນໄລຍະຜ່ານມານີ້ ພວກເຮົາກໍ ລັດຖະບານກໍພະຍາຍາມຊີ້ນຳນຳພາພາກສ່ວນກ່ຽວຂ້ອງນີ້ ຈັດຕັ້ງປະຕິບັດກ່ຽວກັບການແກ້ໄຂບັນຫາເສບຕິດ. ແຕ່ວ່າພວກເຮົາເຄີຍປະກອບຄຳເຫັນວ່າ ການແກ້ໄຂບັນຫາເສບຕິດນີ້ ຜ່ານມານີ້ ສ່ວນຫຼາຍແມ່ນເຮົາແກ້ປາກົດການ. ແຕ່ອັນເປັນພື້ນຖານທີ່ວ່າເຮົາຊິແກ້ແບບຍາວນານນີ້ ເຮົາຍັງເຮັດບໍ່ໄດ້, ໂດຍສະເພາະແມ່ນສູນບຳບັດ ຍັງຢູ່ໃນລະດັບເກົ່າ, ຍັງບໍ່ທັນເພີ່ມ. ດຽວນີ້ປະຊາຊົນຢາກເອົາຜູ້ທີ່ເສບຕິດນັ້ນໄປຝາກເພື່ອບຳບັດ, ແຕ່ເຈົ້າໜ້າທີ່ກໍບໍ່ຮັບ, ເພາະວ່າມັນເຕັມແລ້ວສູນນັ້ນນະ. ໃນເມື່ອບໍ່ໄດ້ບຳບັດແນວນັ້ນແລ້ວ ເຂົາກໍປະຢູ່ເຮືອນເຂົາຄືເກົ່າ, ກໍຍັງເສບຄືເກົ່າ. ດີບໍ່ດີ ບາງຄອບຄົວນີ້ ເພື່ອໃຫ້ມັນສະຫງົບ ໃຫ້ເຂົາກິນຊະ. ຄັນບໍ່ໃຫ້ເຂົາກິນນີ້ ກໍບໍ່ຮູ້ວ່າເຂົາຊິເຮັດແນວໃດເດ້. ພວກເຮົາກໍຮັບຮູ້ແຫຼະ ເລື່ອງບັນຫາເສບຕິດເນາະ, ມັນປວດ ມັນບໍ່ໄດ້ແມ່ນມະນຸດຄົນແນວໃດ. ຈັ່ງຊັ້ນໃຫ້ມັນກິນນີ້ ມັນກໍຢູ່ດີ. ມັນລະເປັນແນວນັ້ນ ອັນເຮົາແກ້ໄຂຄູ່ມື້ນີ້ນະ ພວກທ່ານ. ຈັ່ງຊັ້ນ ອັນນີ້ກໍຢາກສະເໜີໃຫ້ລັດຖະບານຕ້ອງຕັດສິນໃຈ, ຕັດສິນໃຈ. ຄັນມັນແຂງຮ້ອນ ມັນຫຍຸ້ງຍາກຕໍ່ການພັດທະນາ ຄວນຕັດສິນໃຈຊະ ອັນນີ້ນະ. ເຮົາຊິເຮັດວິທີໃດ? ດຽວນີ້ໃຫ້ທ້ອງຖິ່ນເຂົາບຳບັດເອງ ຄືເມືອງຫົວເມືອງແຕ່ກີ້ນີ້ ແຕ່ລະບ້ານນີ້ມີຄອກຂັງ. ແຕ່ວ່າດຽວນີ້ນີ້ມັນບໍ່ມີໃຜຊິໄປຍາມ, ເພາະວ່ານະໂຍບາຍຈະໃຫ້ກອງຫຼອນຕຳຫຼວດໄປຍາມນັ້ນບໍ່ມີ. ນະໂຍບາຍຈະປິ່ນປົວອັນຜູ້ທີ່ເອົາມາບຳບັດຫັ້ນກໍບໍ່ມີຢາ. ອະນຸຍາດໂທດ ແລ້ວມັນໄປບຳບັດນີ້ບໍ່ແມ່ນທຳມະດາເດ້, ມັນບໍ່ໄດ້ກິນແລ້ວມັນພະຍາດຖອກທ້ອງອີ່ຫຍັງເກີດຂຶ້ນໃດ໋. ອັນນີ້ມັນເປັນແນວນັ້ນ ບັນດາທ່ານ. ອັນນີ້ຢາກສະເໜີລັດຖະບານເນາະ, ຢາກໃຫ້ຕັດສິນໃຈຊະ ອັນນີ້ນະເນາະ, ຢາກໃຫ້ຕັດສິນໃຈ. ລອງເຮັດແນວໃດ? ໃຫ້ປະຊາຊົນມີສ່ວນຮ່ວມບໍ່? ງົບປະມານນີ້ ລັດນີ້ເອົາສອງສ່ວນນະ ໃຫ້ປະຊາຊົນສ່ວນໜຶ່ງບໍ່? ເຊິ່ງຊິໄດ້.